ສະບາຍດີ ພົບພໍ້ກັບບ່າວໄຊຄືເກົ່າເນາະ. ມື້ນີ້ບ່າວໄຊຊິມາຖາມນ້ອງສາວ ຫຼືວ່າສາວໆທີ່ຂາຍຂອງໃນໝູ່ບ້ານ ສປປ ລາວ ວ່າເພິ່ນໃຊ້ສິນຄ້າຈີນ ຫຼືວ່າສິນຄ້າຫວຽດນາມເນາະ ຫຼືວ່າສິນຄ້າໄທ. ດຽວຊິມາຖາມນ້ອງແພ. ສະບາຍດີນ້ອງແພ. ສະບາຍດີ. ມື້ນີ້ອ້າຍຊິມາຖາມນ້ອງແພວ່າ ນ້ອງແພຂາຍຂອງນີ້ ແຕ່ລະຊິ້ນແຕ່ລະອັນນີ້ ນ້ອງແພຂາຍສິນຄ້າຈີນ ຫຼືຂອງຫວຽດ? ຂອງໄທ. ຂອງໄທບໍ່? ແມ່ນ. ແບບໃດຂອງໄທ? ໃຫ້ອ້າຍເບິ່ງດູວ່ານ້ອງແພຂາຍຫຍັງແດ່ ຂອງໄທ ສິນຄ້າໄທ. ລົດດີ. ລົດດີກໍຂອງໄທແມ່ນບໍ່? ປາໂທ້ ນີ້ພີ່ນ້ອງ ຄືສິນຄ້າ ແປ້ງນົວກໍຂອງໄທ. ຜົງຊູລົດນີ້ກໍຂອງໄທ ແປ້ງນົວ ອາຈິໂນໂມໂຕະ. ໂອ້ ພີ່ນ້ອງເນາະ ຄືນ້ອງແພເພິ່ນກໍຂາຍ ເປັນຂອງໄທ. ນີ້ ໝໍ້ໝອກໝໍ້ໝ້າກໍຂອງໄທເບິດພີ່ນ້ອງ. ນີ້ຄືສິນຄ້າຂອງໄທເບິດທີ່ເພິ່ນໃຊ້. ເປັນຫຍັງນ້ອງແພຄືໃຊ້ຂອງໄທ? ເພາະວ່າເຮົາເຊື່ອໝັ້ນໃນປະເທດໄທ. ໂອ້ ເຊື່ອໝັ້ນຂອງປະເທດໄທ ຖືວ່າສິນຄ້າປະເທດໄທນີ້ກໍຄືວ່າໝັ້ນໃຈແມ່ນບໍ່ນ້ອງແພ? ໂດຍ. ໝັ້ນໃຈພີ່ນ້ອງນີ້. ຢ່າງນົມນີ້ ນົມນີ້ຂອງລາວຫຼືຂອງໄທນີ້? ນົມກໍເປັນຂອງໄທເດີ. ປາທີ່ພີ່ນ້ອງ ນັດມິວບໍ່ ຫຍັງນີ້? ນັດມິວ. ປາ ນີ້ຄືຂອງໄທພີ່ນ້ອງ. ນ້ອງແພເພິ່ນໃຊ້ສິນຄ້າແຕ່ຂອງໄທ. ດຽວບ່າວໄຊໃສ່ໃຫ້ເບິ່ງເນາະພີ່ນ້ອງເນາະ. ຂອງໄທເດີ. ນີ້ ໂອອິຊິບໍ່ ຄືຈັ່ງຊີ້ເນາະ. ເປັບຊອກເປັບຊີນີ້ຄື ອັນນີ້ກໍຂອງໄທ. ນີ້ສະປອນເຊີນີ້ພີ່ນ້ອງເນາະ. ຮ້ານບໍ່ໄດ້ໃຫຍ່ດອກ ແຕ່ວ່າເພິ່ນໃຊ້ສິນຄ້າແຕ່ຂອງໄທ. ແມ່ນ. ແມ້ແຕ່ ນີ້ພີ່ນ້ອງນີ້ ນີ້ພີ່ນ້ອງນີ້ ສະພາດເບິ່ງນີ້ ກະໄຟກໍຂອງໄທ. ໄຟແຊັກກໍຂອງໄທ ເພິ່ນວ່າໃຊ້ແຕ່ສິນຄ້າໄທ. ຢ່າງນີ້ນ້ອງແພນີ້ ສະບູນີ້ ການົກແກ້ວນີ້ ສະໄໝທີ່ປະເທດໄທຕັ້ງກໍ່ສ້າງມາຍັງໃຊ້ຢູ່ພີ່ນ້ອງເນາະ. ແມ່ນ ໃຊ້ແຕ່ນ້ອຍຈົນໃຫຍ່. ໃຊ້ແຕ່ນ້ອຍຈົນໃຫຍ່ເນາະ. ເປັນຫຍັງຄືວ່າໝັ້ນໃຈໃນສິນຄ້າໄທ ແບບວ່າມັນມີຄວາມໝັ້ນໃຈບໍ່ ຂາຍກໍໄດ້? ໂດຍ. ເປັນຫຍັງຄືບໍ່ໃຊ້ຂອງຈີນຂອງຫວຽດນີ້ ເປັນຫຍັງ? ເພາະວ່າເຮົາເຊື່ອໝັ້ນໃນຂອງໄທ. ໂອ້ ກໍເລີຍບໍ່ເອົາມາຂາຍບໍ່ ຂອງນັ້ນເນາະ. ໂດຍ. ພວກໝໍ້ໝອກໝໍ້ໝ້າກໍໃຊ້ຂອງໄທເບິດທຸກສິ່ງທຸກຢ່າງເນາະ. ແມ່ນ. ບໍ່ວ່າເປັນແຕ່ນ້ຳສົ້ມ ນ້ຳປາກໍໃຊ້ຂອງໄທບໍ່? ແມ່ນ ນ້ຳປາກໍຂອງໄທເດີ. ໂອ້ ທິບພະລົດພີ່ນ້ອງ. ພະລົດ. ຄືນ້ອງແພເພິ່ນໃຊ້ແຕ່ສິນຄ້າໄທເນາະ. ເພາະວ່ານ້ອງແພນີ້ໄປເອົາທາງໃດເນາະ? ໄປເອົາທາງເຂມມະລາດ. ໂອ້ ເຂມມະລາດ ຜ່ານການເຂມມະລາດພີ່ນ້ອງ. ຄືວ່າໃກ້ສຸດບ້ານນ້ອງແພນີ້ຄືໃກ້ກັບໝູ່ບ້ານເຂມມະລາດເນາະ ຕໍ່ຊາຍແດນກັນກໍຄືເຂມມະລາດ ຂ້າມນ້ຳໂຂງໄປ ຄືແມ່ນ້ຳຂອງນັ້ນແຫຼະ ຂີ່ເຮືອຂ້າມໄປເນາະ. ໂດຍ. ນ້ອງແພນີ້ແບບຮ້ານຈັ່ງຊີ້ນີ້ ລົງທຶນແບບຫຼາຍບໍ່ຈັ່ງຊີ້? ຫຼາຍບໍ່ຈັ່ງຊີ້? ຂາຍຂອງນີ້ລົງທຶນສ່ຳນີ້ ຮ້ານບໍ່ໃຫຍ່ຈັ່ງຊີ້ ເບິດບໍ່ ເປັນໝື່ນສອງໝື່ນ ລົງທຶນຈັ່ງຊີ້ ຮອດບໍ່? ປະມານນີ້ລະ. ປະມານນີ້ບໍ່? ຄືເຊັ່ນແດ່ ສົມມຸດວ່າສິນຄ້າໄທນີ້ ສົມມຸດວ່າເຮົາມາຂາຍນີ້ ແບບຢ່າງສະປອນເຊີນີ້ ຂາຍກວດເທົ່າໃດຢູ່ລາວນີ້? ສະປອນເຊີ ແມ່ນ 15 ບາດ. ໂອ້ ກວດລະ 15 ບາດພີ່ນ້ອງ. ເປັນສະປອນເຊີຊິ 15 ບາດເນາະ. ສິນຄ້າຖືວ່າກວດ 15 ແພງເບິດ 15 ບາດ ກໍຖືວ່າແພງກວ່າໃນປະເທດໄທເນາະ. ປະເທດໄທນີ້ 10 ບາດບໍ່ພີ່ນ້ອງເນາະ. ນີ້ແຫຼະຊີວິດຂອງສາວລາວເນາະ ເພິ່ນຢູ່ບ້ານ ເພິ່ນກໍເຄີຍໄປກຸງເທບບໍ່ນ້ອງແພ? ເຄີຍໄປຄັ້ງໜຶ່ງ. ໂອ້ ແຖວໃດເນາະ? ໄປແຖວລາມອິນທາ. ລາມອິນທາພີ່ນ້ອງ ນ້ອງແພເພິ່ນເຄີຍໄປລາມອິນທາ. ຢູ່ນານບໍ່? ຢູ່ໄດ້ປີກວ່າ. ໂອ້ ມີຄວາມ ເຮັດງານ. ເຮັດງານກ່ຽວກັບຫຍັງຢູ່ອັນນັ້ນນະ? ເສີບອາຫານ. ໂອ້ ຮ້ານອາຫານບໍ່? ໂດຍ. ເປັນຈັ່ງໃດປະເທດໄທກັບບ້ານເຮົາມີຄວາມແຕກຕ່າງບໍ່? ຄວາມຈະເລີນບໍ່? ບ້ານເພິ່ນກໍ ໂອ້ຍເນາະ ຈະເລີນເນາະ. ຈະເລີນ ແມ່ນ. ຖະໜົນຫົນທາງຄືບ້ານເຮົາບໍ່? ບໍ່ຄື. ເປັນບ້ານເຮົານີ້ແບບຄອນກຣີດຫຼືລາດຢາງບ້ານເຮົານີ້? ດິນແດງ. ໂອ້ໂຫ ນ້ອງແພກໍຍັງວ່າດິນແດງນີ້ ເກີດມາກໍເຫັນແລ້ວບໍ່ດິນແດງນີ້? ແມ່ນ ເກີດມາກໍເຫັນໂລດ. ບໍ່ເຄີຍປ່ຽນແປງບໍ່? ກໍປ່ຽນໄປໜ້ອຍໜຶ່ງ. ປ່ຽນໄປແນວໃດ ມີຂຸມບໍ່ ຫຼືມີນ້ຳ? ນ້ອງແພເພິ່ນກໍເນາະ ເຂົ້າກ້ອງເປັນຄັ້ງແລກຂອງຊ່ອງບ່າວໄຊ ນ້ອງຍາດຂອງບ່າວໄຊເອງນີ້ເນາະ ຢາກມາຖາມຣີວິວວ່າເພິ່ນໃຊ້ສິນຄ້າໄທ ຂາຍຂອງໄທ ເພິ່ນວ່າມີຄວາມໝັ້ນໃຈ ຢ່າງຄືຈັ່ງຊີ້ລະພີ່ນ້ອງ ບ່າວໄຊຊິໃຫ້ເບິ່ງເນາະນີ້ ຢ່າງໂອອິຊິນີ້ກໍຂອງໄທເນາະພີ່ນ້ອງ ນີ້ເພິ່ນມາຂາຍນີ້ ບໍ່ຮູ້ວ່າກວດຈັກບາດເພິ່ນຂາຍເນາະ ຢູ່ປະເທດລາວນີ້. ຢ່າງນີ້ຄືນ້ອຍນີ້ ເປັບຊີຈັ່ງຊີ້ນີ້ ກໍແພນຕ້າຈັ່ງຊີ້ເນາະ ກໍຂອງໄທພີ່ນ້ອງເນາະ. ບໍ່ວ່ານົມ ບໍ່ວ່າອີ່ຫຍັງກໍແລ້ວແຕ່ ຢ່າງເຊັ່ນຢ່າງນີ້ພີ່ນ້ອງນີ້ ນີ້ນົມດັດມິວຈັ່ງຊີ້ ກໍຂອງໄທເພິ່ນໃຊ້ນະ ມີຄວາມໝັ້ນໃຈຄືຈັ່ງຊີ້ ດັດມິວນີ້ ຄືຈັ່ງຊີ້ເນາະ ມາໝອກມາມ່ານີ້ ຕົ້ມຍຳກຸ້ງ ຫຼືວ່າຈຳໂບ້ນີ້ ຂອງໄທເບິດພີ່ນ້ອງ. ບໍ່ວ່າແຕ່ກະປິພີ່ນ້ອງນີ້ ກາເຮືອໃບນີ້ພີ່ນ້ອງນີ້ ນີ້ມີເບິດເພິ່ນໃຊ້ນີ້. ນ້ອງແພເພິ່ນໃຊ້ເບິດບໍ່ ນ້ຳມັນຄືກັນ ທັບທິມບໍ່ ຄືນ້ຳພວກນ້ຳປອກນ້ຳປານີ້ພີ່ນ້ອງ ນ້ຳສົ້ມສາຍຊູນີ້ຂອງໄທເບິດພີ່ນ້ອງເນາະ ລົດດີ ຜົງຊູລົດ ແມ້ແຕ່ຂະໜໍ່ວ່ານ້ອງແພນະ ນ້ອງແພ ຂະໜໍ່ບໍ່ນະ ຂະໜໍ່ ຂະໜໍ່ນີ້ຍັງໃຊ້ຂອງໄທອີກ ຂອງໄທເດີ ໂອ້ໂຫ ນີ້ພີ່ນ້ອງ ຂອງໄທແນ່ນອນ ບໍ່ແມ່ນວ່າຂອງເພື່ອນບ້ານ ຂອງຈີນ ຂອງຫວຽດນາມ ເພິ່ນບໍ່ໃຊ້ ເພາະວ່າຄຸນນະພາບບໍ່ສູ້ໄທພີ່ນ້ອງເນາະ ອາດຊິແພງແດ່ ແຕ່ປະເທດໄທນີ້ມີຄວາມໝັ້ນໃຈເຊື່ອຖື ຄືພີ່ນ້ອງນີ້ ໃຫ້ເບິ່ງແບບນີ້ ຄືຈັ່ງຊີ້ລະນີ້ ຢ່າງໜ້ອຍນີ້ ຄືໃນແບບນີ້ ນີ້ເພິ່ນຍັງໃຊ້ຈັ່ງຊີ້ ຫໍ່ຈັກບາດ ນ້ອງແພ ຫໍ່ລະບາດບໍ່ 2 ບາດນີ້ພີ່ນ້ອງ ນີ້ພວກເຄ້ຍ ຫຼືວ່າແນວສະຜົມນີ້ນະ ອັນລະບາດພີ່ນ້ອງ ນີ້ຄືພວກດາວນິງບໍ່ ດາວຫຍັງນີ້ ນີ້ຄືພວກເສັ້ນຫຍັງເນາະ ປັບຜ້ານຸ່ມນີ້ ຫໍ່ລະຈັກບາດກໍບໍ່ຮູ້ນະ 10 ບາດບໍ່ ຫຼືຈັ່ງໃດ 5 ບາດ ປາດໂທ້ ພີ່ນ້ອງ ນີ້ຄືຮ້ານນ້ອງແພ ເພິ່ນຂາຍສິນຄ້າຂອງໄທພີ່ນ້ອງ ບໍ່ວ່າຂະໜົມ ຫຼືວ່າຫຍັງ ເພິ່ນບໍ່ໃຊ້ຂອງຫວຽດເນາະ ນີ້ເສັ້ນຂະໜົມນີ້ຄືຊິເປັນຂອງໄທບໍ່ ຄືຂອງຫວຽດເນາະພີ່ນ້ອງເນາະ ນີ້ຕາວັນພີ່ນ້ອງ ນີ້ຄືຕາວັນ ຂອງໄທແນ່ນອນເນາະ ນີ້ຄືຮ້ານນ້ອງແພພີ່ນ້ອງ ປາດໂທ້ ນີ້ແຫຼະ ຮ້ານບໍ່ໄດ້ໃຫຍ່ປານໃດເນາະ ນີ້ຮ້ານນ້ອຍໆ ບໍ່ໄດ້ໃຫຍ່ປານໃດເນາະ ແຕ່ວ່າມີຄວາມໝັ້ນໃຈໃຊ້ຂອງໄທ ນີ້ແຫຼະຄົນລາວເຮົາ ໃຊ້ຂອງໄທມີຄວາມໝັ້ນໃຈ ກໍເຊື່ອຖືໃຈ ແລ້ວແຕ່ຕູ້ຢອກຕູ້ເຢັນຈັ່ງຊີ້ເນາະ. ບໍ່ແມ່ນແຕ່ວ່າເພິ່ນຂາຍຂະໜົມອົມແຫ້ງຄືເດ້ພີ່ນ້ອງ ເພິ່ນຂາຍນ້ຳປອກນ້ຳປັ່ນຄືກັນເດ້ພີ່ນ້ອງເນາະ. ອັນນີ້ຄືໃຊ້ຂອງໄທບໍ່ນ້ອງແພ? ນີ້ແຫຼະຊີວິດຂອງນ້ອງແພ ເພິ່ນກໍໃຊ້ແຕ່ຂອງໄທ ໝັ້ນໃຈຂອງໄທເນາະ. ບໍ່ວ່າຊິນ້ຳແດງ ແຕ່ວ່າບໍ່ແມ່ນເຮວຮູບອຍ ແຕ່ວ່າຂອງໄທແມ່ນບໍ່ນ້ອງແພ? ແຕ່ວ່າມັນຄ້າຍໆແບບເຮວຮູບອຍເນາະ ເຊັ່ນ ພວກນ້ຳປອກນ້ຳປັ່ນ ພວກນ້ຳຂຽວບໍ່ ພວກເຜືອກ ພວກຫຍັງນີ້ ຄືວ່າເອົາມາຈາກປະເທດໄທເບິດພີ່ນ້ອງເນາະ. ນີ້ວິທີເພິ່ນເຮັດເນາະນີ້ ນີ້ຄັບ. ນ້ອງແພອາຍຸຈັກປີແຫຼະ? 19. ໂອ້ ບໍ່ທັນແຕ່ງງານບໍ່? ຍັງບໍ່ທັນແຕ່ງ. ໂອ້ ຍັງໂສດ ອ້ອຍຊ້ອຍສະເໝີອ້ອຍກາງກໍເດີພີ່ນ້ອງເນາະ. ໃຜສົນໃຈນ້ອງແພ ແມ່ຄ້ານ້ອຍໆ ໂຕເລັກ ອາຍຸ 19 ເນາະ. ໃຜເຫັນເນາະວ່ານ້ອງແພໄປກຸງເທບ ຈັກໜ້ອຍເພິ່ນຊິໄປເນາະ ເພິ່ນວ່າພາສປອດອອກນີ້ ເພິ່ນກໍຊິຕຽມໄປກຸງເທບແລ້ວ ເພິ່ນວ່າແຖວລາມອິນທາເດ້ເນາະ. ປາດໂທ້ ພີ່ນ້ອງ ນີ້ຄືຊີວິດນ້ອງແພແມ່ຄ້າ ເພາະວ່າຢູ່ບ້ານກໍໄດ້ສ່ຳນີ້ ຂາຍຂອງເນາະ ເພື່ອຊິໄດ້ແຕ່ລະບາດກະບໍ່ທຳມະດາພີ່ນ້ອງ ຍາກ ເພື່ອຊິໄດ້ຄົນມາຊື້ນີ້ກໍຖືວ່າຍາກເຕີບຢູ່ ເພາະວ່າບ້ານບໍ່ໃຫຍ່ປານໃດເນາະ. ນີ້ພີ່ນ້ອງ ເສັ້ນຫຍັງນີ້ກໍນ້ອງແພເພິ່ນກໍໃຊ້ຂອງໄທນີ້ ຕູ້ນ້ຳເຢັນບໍ່ ຄືໃດເຂົາວ່າ ຕູ້ນ້ຳເຢັນ ນີ້ເປັນແນວນີ້ ເບີ 5 ອີກພີ່ນ້ອງນີ້ ມີທັງນ້ຳຮ້ອນນ້ຳເຢັນເພິ່ນວ່ານີ້. ປາດໂທ້ ຄືທັນສະໄໝ ນ້ອງແພເພິ່ນໃຊ້ແຕ່ຂອງໄທເນາະ ຂອງໄທມີຄວາມໝັ້ນໃຈກວ່າຈີນ ເວົ້າງ່າຍໆ ຫວຽດນີ້ເວົ້າງ່າຍເຕັມປາກເລີຍ ບໍ່ຢາກໃຊ້ຂອງຈີນຂອງຫວຽດ ບໍ່ທົນບໍ່ທານ ຄວາມສວຍງາມມີແຕ່ບໍ່ທົນ ແຄ່ນັ້ນ. ແຕ່ລະມື້ນ້ອງແພເພິ່ນກໍບໍ່ໄດ້ຂາຍວ່ານ້ຳປັ່ນຢ່າງດຽວເນາະ ນີ້ຂາຍພວກຫຍັງນີ້? ຈາມຫົວໃຈໝູ. ໂອ້ ນີ້ຄືຈາມເອັນພີ່ນ້ອງ ຫຼືວ່າຈາມຫົວໃຈ ປີ້ງຫົວໃຈເອັນນັ້ນແຫຼະພີ່ນ້ອງເນາະ. ແມ່ນ ຫົວໃຈໝູໄມ້ລະ 5 ບາດ ປາດໂທ້ ບໍ່ແມ່ນໄມ້ນ້ອຍໆເດ້ພີ່ນ້ອງ 5 ບາດ ຖືວ່າໃຫຍ່ເດ້ ກໍຖືວ່າໃຫຍ່ພີ່ນ້ອງເນາະ 5 ບາດນີ້. ມີໄຂ່ ນີ້ໄຂ່ປຸງກໍມີພີ່ນ້ອງ ນີ້ຄືໄຂ່ປຸງ ລູກຈັກບາດນີ້? ລູກລະ 5 ບາດ. ລູກລະ 5 ບາດອີກພີ່ນ້ອງ 5 ບາດນີ້ ໄຂ່ປຸງລູກໜຶ່ງກໍຖືວ່າໃກ້ຄຽງກັບຢູ່ກຸງເທບເດ້ 5 ບາດ ຢູ່ໄທແຮ່ງເທົ່າໃດເນາະ ສາມລູກ 20 ບາດທີ່ເຂົາຂາຍນະ. ໂອ້ ຖືວ່າຖືກຢູ່ລາວນີ້ ຖືຮ້ານນ້ອງແພຖືວ່າຖືກເນາະ ໄຂ່ນີ້ລູກລະ 5 ບາດ. ອັນນີ້ໄຂ່ຕົ້ມບໍ່? ແມ່ນ ໄຂ່ຕົ້ມ. ອໍ ອັນນີ້ໄຂ່ປຸງ ໄຂ່ປຸງ. ປາດໂທ້ ພີ່ນ້ອງເນາະ ນີ້ຄືຮ້ານນ້ອງແພພີ່ນ້ອງ. ນີ້ແຫຼະແມ່ຄ້ານ້ອຍເນາະ ຄັນບໍ່ເຮັດແບບນີ້ໄດ້ເທື່ອລະ 5 ລະ 10 ພໍໄດ້ແກ້ ເວົ້າແນ່ ພໍໄດ້ຈ່າຍໃນຄອບຄົວເນາະ ຢ່າງບໍ່ໄດ້ຫຼາຍກໍໄດ້ມື້ລະ 100 ກວ່າບາດກໍເອົານ້ອງແພ ແມ່ນບໍ່? ໂດຍ. ບໍ່ໄດ້ລະຂໍຫຼາຍເນາະ ມຶງໃນຜູ້ຮ້ານເພິ່ນເນາະ. ນີ້ບ້ານເພິ່ນ ນ້ອງແພເພິ່ນບ້ານຊັ້ນດຽວ ເພິ່ນຢູ່ເນາະ ອາຍຸ 19 ປີ ແຕ່ຄວາມຢາກໄດ້ ຢາກມີແບບຫຍັງນະ ເຂົາຮຽກວ່າແບບ ນ້ອງແພເນາະ ເພິ່ນໃຊ້ຊີວິດແບບທຸລະກິດແບບເລັກໆນ້ອຍໆ ພໍໄດ້ຄ່າໃຊ້ຈ່າຍ ຄ່າໄຟ ຄ່ານ້ຳ ໄປຊີ້ແຫຼະໃນບ້ານເນາະ. ພີ່ນ້ອງ ບ່າວໄຊຈົບຄລິບໄວ້ພຽງສ່ຳນີ້ເນາະ. ໃຜ ຊອບນ້ອງແພ ຄົນຂະຫຍັນຄືນ້ອງແພນີ້ ກົດໄລກົດແຊ ກົດຕິດຕາມໃຫ້ເພິ່ນແດ່ເດີ. ເອົາ ບ່າວໄຊຈົບຄລິບໄວ້ພຽງສ່ຳນີ້ເນາະ ກາບຄຳວ່າສຳບາຍດີ.